ກົມກົດໝາຍ ກະຊວງຍຸຕິທຳ ຮ່ວມກັບກະຊວງການເງິນ ໄດ້ມີການຈັດກອງປະຊຸມກວດກາຄວາມສອດຄ່ອງທາງດ້ານກົດໝາຍຂອງຮ່າງດຳລັດ ວ່າດ້ວຍການປັບໃໝ ແລະ ກໍການນຳໃຊ້ມາດຕະການຕໍ່ຜູ້ລະເມີດກົດໝາຍ ແລະ ລະບຽບການທີ່ກ່ຽວຂ້ອງຊັບສິນຂອງລັດ. ກອງປະຊຸມຈັດຂຶ້ນໃນລະຫວ່າງວັນທີ 13 ຫາ 14 ຕຸລາ 2025 ທີ່ກະຊວງການເງິນ, ໂດຍການເປັນປະທານຂອງທ່ານ ກົງຈີ ຢາງຈື ຮອງລັດຖະມົນຕີກະຊວງຍຸຕິທຳ, ມີຜູ້ຕາງໜ້າຈາກພາກສ່ວນຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມດ້ວຍກະຊວງ ແລະ ກົມທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງດຳລັດສະບັບນີ້ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບຊັບສິນຂອງລັດ ເພື່ອເປັນບ່ອນອີງໃຫ້ແກ່ເຈົ້າໜ້າທີ່ຄຸ້ມຄອງຊັບສິນຂອງລັດ ໃນການຈັດຕັ້ງປະຕິບັດມາດຕະການປັບໃໝ ແລະ ການປະຕິບັດມາດຕະການອື່ນຕໍ່ຜູ້ລະເມີດຢ່າງຖືກຕ້ອງ, ເຂັ້ມງວດ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ແນໃສ່ເຮັດໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງມີສະຕິຕື່ນຕົວ, ເຄົາລົບປະຕິບັດກົດໝາຍ ແລະ ລະບຽບການກ່ຽວຂ້ອງຊັບສິນຂອງລັດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ກອງປະຊຸມຄັ້ງນີ້ໄດ້ຄົ້ນຄວ້າປຶກສາຫາລືກ່ຽວກັບໂຄງປະກອບ ແລະ ເນື້ອໃນຮ່າງດຳລັດ ເພື່ອເຮັດໃຫ້ຮ່າງດຳລັດມີເນື້ອໃນຄົບຖ້ວນສົມບູນ ແລະ ຮັດກຸມຂຶ້ນຕື່ມ, ເຊິ່ງໃນກອງປະຊຸມກໍໄດ້ມີການສົນທະນາແລກປ່ຽນຄວາມຄິດເຫັນໃສ່ຮ່າງດຳລັດຢ່າງກົງໄປກົງມາ ແລະ ມີບັນຍາກາດຟົດຟື້ນ. ໃນຕອນທ້າຍກອງປະຊຸມ, ປະທານກອງປະຊຸມໄດ້ສະແດງຄວາມຂອບໃຈມາຍັງບັນດາທ່ານທີ່ໄດ້ເສຍສະຫຼະເວລາເຂົ້າຮ່ວມໃນການຄົ້ນຄວ້າ ແລະ ປະກອບຄຳເຫັນໃສ່ຮ່າງດຳລັດດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນສົມບູນ, ຮັດກຸມຂຶ້ນ ແລະ ກອງປະຊຸມກໍໄດ້ປິດລົງດ້ວຍຜົນສຳເລັດຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້.